ນ້ຳຊ່ວງແລງນະ ຢາກຄ່ອຍແດ່ຈັກໜ້ອຍ ເພາະວ່າຄົນໃຊ້ຫຼາຍ. ໂອ້ ໜອງໃສນະ ມັນອອກແຕ່ທາງລຸ່ມນະ. ນ້ຳມັນຢູ່ໝ່ອງຫັ້ນບໍ່? ໂດຍ. ເປັນຈັ່ງໃດຄືວ່າຢູ່ ເສຍຫາຍແລ້ວນີ້ເນາະ. ໂດຍ ເສຍຫາຍ ເສຍຫາຍຫຼາຍໜັກເລີຍແບບນີ້. ມີແຕ່ແຖວນີ້ແຫຼະຍັງອ້າຍ. ອໍ ເບື້ອງນັ້ນໝົດເລີຍ ເບື້ອງນັ້ນ. ໄອ້ຍັງອ້າຍເຂົາກົງເມ ໄມ້ອ້າຍເຂົາກົງເມ ກໍຄືໄມ້ນ້ອງນັ້ນແຫຼະ. ເອີ ພີ່ນ້ອງກັນເນາະ. ໂດຍ. ໂອ້ ມັນຕ້ອງເນາະ ຄອບຄຸມເດ້ນີ້ເນາະ. ໂດຍ ການຈູດນີ້ເບິ່ງນີ້ພີ່ນ້ອງ ໄໝ້ເບິດເລີຍ. ໂດເນາະ ແມ່ນຫຍັງເດ້ບາດນີ້ພີ່ນ້ອງເອີຍ. ຄືເປັນຫຼຸມເປັນບໍ່ ຮູ້ສຶກວ່ານີ້ຄືມີຜັກນຳອັນນີ້ເນາະ. ຢ້ານວ່າປູກຜັກໄວ້ກິນຢູ່ອັນນີ້ພີ່ນ້ອງເນາະ. ເອົາເນາະ ກໍຖືວ່າຕັດພາບມາບັດນີ້ກໍມາຢູ່ເຂດຂອງທາງນ້ອງຫຼອກແຄພີ່ນ້ອງເນາະ. ດຽວໄປນີ້ລອບໆບ້ານເຮືອນຊານນີ້ ໂອ້ ສະອາດສະອ້ານເນາະ ແປນໂລ່ງໂຈ່ງໂປ່ງພີ່ນ້ອງເອີຍ. ເນາະ ເອົາ ແລ້ວກະພີ່ນ້ອງເອີຍເນາະ ມອງໄປທາງນັ້ນ ໜ່ວຍເດີນສາຍໄຟພີ່ນ້ອງເນາະ ວ່າລົດແທັກເຕີມາຫຼຸດລົດຕຳສາຍໄຟສາຍເຄເບິນຂາດ. ຈັກຊິຈັ່ງໃດແຫຼະທາງນັ້ນກະພີ່ນ້ອງເນາະ. ເອົາ ມາເບິ່ງກ່ອນ ເປັນຈັ່ງໃດອັນນີ້ເນາະ ໄດ້ນ້ຳໄດ້ໃນນ້ຳປະປາແລ້ວ ເປັນຈັ່ງໃດຊີວິດນີ້ ດີຂຶ້ນຫຼືບໍ່ ຫຼືວ່າແນວໃດ? ແຕ່ວ່າໄດ້ຍິນວ່າທາງ ຈັກໃນຊ່ອງເພິ່ນແຫຼະພີ່ນ້ອງ ວ່າທາງນ້ອງເພິ່ນບໍ່ກ້າໃຊ້ນ້ຳປະປາວ່າຊັ້ນເນາະ. ເອົາ ສະບາຍດີເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນ. ຍາມຄ່ຳຍາມແລງບັນຍາກາດ ໂອ້ ເຢັນເນາະ. ແມ່ນຜັກຫຍັງອັນນີ້? ສະລະແໜ່ເດ້ນີ້ເນາະ. ອໍ ໂພດອີ່ຫຼໍນີ້ເນາະ. ເອົາ ສະບາຍດີ. ປູກຫຍັງອັນນີ້ນະ? ຜັກກາດ. ຜັກກາດ. ໂດຍ ກັບຜັກຫອມ. ໂອ້ຍ ຄັກແທ້ນີ້ພີ່ນ້ອງເນາະ. ເອົາເບິ່ງ ປູກແຕ່ເຫິງແລ້ວບໍ່ນີ້ເນາະ? ໄດ້ແລ້ວອາທິດໜຶ່ງ. ເອົາ ສະແດງວ່າປູກຕັ້ງແຕ່ອັນອ້າຍເມືອພຸ້ນບໍ່? ໂດຍ. ໂອ້ ຜັກກາດກັບຜັກຫອມ. ອັນນີ້ໄດ້ໃສ່ມາຫຍັງ? ຜັກບົວ. ຜັກບົວ. ຜັກບົວໃຫຍ່ເຈົ້ານີ້ອອກດີເນາະ. ໂດຍ ມັນອອກແຕ່ຫົວດຽວ ສອງຫົວບໍ? ມັນຍັງບໍ່ທັນອອກຫຼາຍ. ອັນມິດນ້ອຍໆພຸ້ນແຫຼະ ສະ ຜັກຫຍັງອັນນັ້ນນະ? ຈັກຜັກ ຜັກບໍ່ໄດ້ກິນອັນນັ້ນ ມັນອອກເອງ. ເປັນຫຍ້າບໍ່? ໂດຍ. ໂອ້ ນີ້ນະ ນີ້ກະຖາງດຽວນີ້ ເອົາຂີ້ງົວຫຍັງໃສ່ນີ້ງາມເດ້ນີ້. ສະບາຍ ອັນນີ້ນີ້ກິນໂລດ. ເປັນຈັ່ງໃດນ້ຳ ປົກກະຕິບໍ່ນ້ອງ? ໂດຍ ປົກກະຕິ. ຄືບໍ່ຫາກະຖັງມາວາງ? ບໍ່ມີກະຖັງ ແຕ່ວ່າມື້ກີ້ນີ້ເອົາກະຖັງໄປຫົດ ແບບວ່າຈູດໄຮ່ເດ້. ບໍ່ມີກະຖັງບໍ່? ເອົາໄປຫົດຢູ່? ບໍ່ ຫົດແລ້ວ ມາແລ້ວ ແຕ່ວ່າຈະຢູ່ໃສເອື້ອຍລະປະ ຍັງບໍ່. ໂອ້ ເດີນທໍ່ເຂົ້າໄປເທິງເຮືອນຄົວພຸ້ນຊະນີ້. ໂດຍ ຍັງບໍ່ທັນຊື້ທໍ່. ນີ້ເຈົ້າຊື້ມານີ້ກໍເຈົ້າຂຸດນີ້ ຂຸດໄປພຸ້ນ. ໂດຍ. ແລ້ວກໍມັດກອກໃສ່ເທິງພຸ້ນ ສະບາຍເລີຍ. ເວລາໜ້າໜຶ່ງມາເຂົ້າມານ້ຳກໍຍັງສະບາຍ ຈັ່ງບໍ່ຍ່າງລົງມາພີ້. ໂຕນີ້ກໍເອົາໄວ້ເປັນໝ່ອງນີ້ຊະ ປະມານ 4 ເຊັນ 5 ເຊັນນີ້ແຫຼະ 4 ເຊັນປາຍ. ໂອ້ ເນາະ ມອງໄປຂ້າງຫຼັງພຸ້ນນີ້ຮຽບຮ້ອຍແລ້ວນີ້ເນາະ. ໂດຍ. ຈູດແລ້ວບໍ່ຂອງເຈົ້າກະ? ຈູດມື້ຕອນ 1 ໂມງມື້ກີ້ນີ້. ຈູດໄຮ່ຫັ້ນໃດ? ໂດຍ ມື້ນີ້ແຫຼະ ຕອນເວລາ 1 ໂມງ. ແລ້ວກະມາແຕ່ຈູດໄຮ່ກະໄປຢູ່ເຮືອນນາຍບ້ານຊາວອຽນນັ້ນ ໄປຖ່າຍໃບສະໜຸກຄົວຂອງລາວ ຫາກະມາ. ເອີ ເອົາ ຂອງເຈົ້າໄດ້ເປັນຈັ່ງໃດ ຮຽບຮ້ອຍແລ້ວບໍ່? ຍັງ ຕ້ອງແບບວ່າວັນຈັນພຸ້ນແຫຼະ ແບບວ່າມື້ອື່ນ ມື້ນີ້ວັນສຸກເນາະ ຢ້ານເຂົາພັກວຽກເດ້ມື້ອື່ນ. ຍັງບໍ່ແລ້ວຢູ່ເນາະ? ໂດຍ. ໂທ້ ຢູ່ໃນຂັ້ນຕອນໃດແລ້ວນະ ອັນສຳມະໂນຄົວເຈົ້າ? ຍັງແຕ່ຖ້າໃບສະໜຸກຄົວຂອງຊາວອຽນນີ້ແຫຼະ ແບບວ່າເຂົາຊິເຮັດໃບແຈ້ງເກີດຂອງແມ່ ເອົາໃບສະໜຸກຄົວຂອງລາວ. ກໍແມ່ນຢູ່ຂັ້ນຕອນໂຕນີ້ເນາະ? ໂດຍ. ເຂົາເຈົ້າຢຸດປີໃໝ່ເນາະ ນີ້ກໍ ໂດຍ 17 18 ເນາະ ເຫັນວ່ານະ ວ່າມື້ນີ້ເຮັດວຽກເຮັດງານ ເຜົາໄໝ້ເບິດເລີຍບໍ່? ຮຽບຮ້ອຍເບິດເລີຍບໍ່ ເຜົາໄຮ່ນະ? ໂດຍ ໄຮ່ມັນໄໝ້ໝົດເລີຍ. ແຕ່ວ່ານ້ອງຍັງບໍ່ທັນໄປເບິ່ງເດ້ ແບບວ່າມາແຕ່ຈຸດໄຮ່ແລ້ວກໍໄປເລີຍ. ເອົ້າ ມັນບໍ່ລາມໄປຫຍັງບໍ່ເນາະ? ບໍ່ໄດ້ໄປເບິ່ງບໍ່? ບໍ່ ນ້ອງແບບວ່າອັນນັ້ນດັບໝົດແລ້ວ ນ້ອງຈຶ່ງໄປ. ໄຄຢູ່ຊະເນາະ. ໂດຍ. ໂອ້ ຕຽມປູກເຂົ້າແລ້ວບາດນີ້ເນາະ. ປູກເຂົ້າໄຮ່ເດ້ບາດນີ້. ເດືອນ 6 ເດືອນ 5 ເດືອນ 6 ປູກເຂົ້າ. ຖ້າວ່າຝົນຕົກເນາະ ຄັນຊິວ່າ. ໂດຍ ຍາມຝົນຕົກ. ຝົນຕົກຟ້າຮ້ອງນີ້ມີອຶ່ງມີຫຍັງຢູ່ບໍ່ ແຖວໃກ້ເຮືອນເຈົ້າ ແຖວຫ້ວຍແຖວຮ່ອງ? ບໍ່ມີອຶ່ງ ແຕ່ກະຂຽດຄືອຶ່ງນັ້ນ ຂຽດຫຍັງເກາະ? ຂຽດຢາງບໍ່? ບໍ່ ແຕ່ຄ້າຍໆອຶ່ງນັ້ນແຫຼະ ແຕ່ວ່າໂຕນ້ອຍອັນນັ້ນ. ອຶ່ງຢາງບໍ່ຈັກເນາະ ຂຽດຢາງບໍ່ ຫຼືວ່າແນວໃດ? ໂອ້ ໂລ່ງແປນຄັກເນາະ ອັນພີ່ນ້ອງ. ດຽວຈັກໜ້ອຍກ່ອນຊິຍ່າງໄປເບິ່ງກ່ອນ ກັນໄວ້ຄັກແທ້ນີ້ກະເນາະ. ໂອ້ຍ ໂອ້ ດີໆ. ນ້ຳຊ່ວງແລງນະ ຢາກຄ່ອຍແດ່ຈັກໜ້ອຍ ເພາະວ່າຄົນໃຊ້ຫຼາຍ. ນ້ຳນັ້ນມັນຢຸດເລີຍ. ໃສ? ນ້ຳໂຕນ້ອງໃຊ້ນະ ມັນອອກແຕ່ທາງລຸ່ມນະ. ນ້ຳມັນຢູ່ໝ່ອງຫັ້ນບໍ່? ໂດຍ. ເປັນຈັ່ງໃດຄືວ່າຢຸດ? ຈັກມັນບໍ່ຂຶ້ນ ມັນແບບມັນຄ່ອຍເດ້. ຫັ້ນນາ ເຫັນບໍ່ ໃຫ້ເວົ້າແລ້ວຍັງບໍ່ເຊື່ອ ມັນມອງເຫັນເບິດເລີຍນາ ບໍ່ຢູ່. ຄັນເຈົ້າເລືອກຕົວນັ້ນນີ້ກະຄືເວົ້າຫັ້ນແຫຼະ ບໍ່ຢູ່ ຮຽບຮ້ອຍ. ໂດຍ. ພັງຂຶ້ນມາໄດ້ກໍນ້ຳບໍ່ໄຫຼຊ້ຳ ເສຍເວລາອີກ. ໂດຍ. ດີແລ້ວ ອັນນີ້ຄືໃຊ້ນ້ຳປະປາແລ້ວມັນຈົບເລີຍ. ບັດນີ້ເຂົາເຈົ້າອາບນ້ຳຢູ່ໃສຊະບັດນີ້ເນາະ? ຈັກ ແບບວ່າຕ້ອງແບບວ່າອາບໄດ້ ແຕ່ວ່າມັນໄຫຼຄ່ອຍແຮງ ຕ້ອງຖ້າເດ້. ສະແດງວ່ານ້ຳນີ້ເບິດໄດ້ເນາະ? ຍັງ ແຕ່ແບບວ່າຢ້ານມັນບໍ່ໄດ້ໄປແປງ ຕ້ອງແບບວ່າຕ້ອງຂຸດຕໍ່ເດ້. ແບບວ່ານ້ຳມັນຄ່ອຍແຮງ ແລ້ວກະຕ້ອງພາໃນບ້ານແລ້ວໄປຂຸດຕໍ່ ແບບໃຫ້ມັນເລິກອີກ ແບບວ່າໃຫ້ນ້ຳມັນຄ້າງ. ຄັນຊິວ່າກໍຂຸດຝັງລົງອີກເນາະ. ໂດຍ. ໃຫ້ນ້ຳມັນໄຫຼມາແຮງ. ກໍອັນນັ້ນອີກເດ້ເນາະ. ໂດຍ. ດີແລ້ວ ດີແລ້ວ ບັດນີ້ໃຊ້ນ້ຳປະປານີ້ກໍ ອັນນີ້ ນີ້ປູກຜັກປູກຫຍັງຕ່າງໆ. ໃຜປູກເກາະ? ອັນນີ້ຫົວໄດ້ບໍ່? ນ້ອງເປັນຄົນເຮັດ. ອັນສວນຜັກນີ້ກໍເຈົ້າບໍ່ເປັນຄົນເຮັດ? ໂດຍ. ເຮັດຢູ່ໂຊດລຸ່ມພຸ້ນບໍ່ໄດ້ບໍ່ເນາະ? ແບບວ່າຍາມນີ້ຢ້ານມັນຕາຍເດ້ອ້າຍ. ມັນເປັນເຫວເດ້ ຢ້ານບໍ່ໄດ້. ຜັກຄາເຈົ້າເປັນຈັ່ງໃດກໍງາມແລ້ວບໍ່? ຜັກຄາເບື້ອງນັ້ນບໍ່? ພໍໄດ້ກິນຢູ່ບໍ່? ຢາກເດ້. ຖືກໄຟ ໃຫ້ຊິເອົາເມືອໃສ່ ຖືກໄຟໝູ່ບ້ານນີ້ ໃສ່ອັນນີ້ນີ້ ຮະ? ພໍມີຢູ່ບໍ່? ຖືກໄຟໝູ່ບ້ານມັນໄໝ້ໝົດແລ້ວ. ວ່າດອກ ເວົ້າໄດ້ກະ ອັນນີ້ຄົນບ້ານ ຢູ່ບ້ານໜອງແດງ ມື້ເຊົ້ານີ້ກະເຂົ້າໄປເອົາ ແລ້ວກະມື້ວານນີ້ ຖ້າວ່າເຂົາບໍ່ໄດ້ໄປເອົາ ມັນປົ່ງຫຼາຍແລ້ວອັນນີ້. ໃຊ່ນະ ປາໂຕ ເຮັດແລ້ວ ອັນກ້ວຍນີ້ກໍໄໝ້ໄປເລີຍນີ້ເນາະ. ໄໝ້ນີ້ ກ້ວຍນີ້ກໍງາມ ແຕ່ວ່າມັນໄໝ້ແລ້ວເບື້ອງນັ້ນ ມັນເປັນສີດຳ. ໄຟມານີ້ມັນຊິບໍ່ແມ່ນງ່າຍບໍ່ນີ້ນ້ອງ? ແຮງອີ່ຫຼີໄຟ ຖ້າວ່າເປັນເຮືອນຫຍ້າແລ້ວມັນໄໝ້ໝົດອັນນີ້. ພໍດີແລ້ວໄປຢູ່ໃສ່ເຮືອນເນາະ. ນີ້ ໂດຍ ກ້ວຍໄໝ້ໃກ້ໆນີ້ເບິ່ງແດ່. ນີ້ຢູ່ພຸ້ນກໍໄໝ້ ໃບໂຕນັ້ນ ໃບເບື້ອງນັ້ນ. ມື້ວານນີ້ແບບວ່າຄົນແບບວ່າເຂົາມາຊ່ອຍເບິ່ງໄຟ ແລ້ວເຂົາປົບໝົດ ເຂົາເຫັນໄຟແຮງ ເຂົາແບບວ່າບໍ່ກ້າຢູ່ແຖວນີ້. ສະແດງວ່າອັນມັນມານີ້ຈູດມື້ວານນີ້ບໍ່ນີ້ນະ? ໂດຍ. ປ້າ ພໍຈັ່ງວ່າຮ້ອນໂພດໂພເນາະ ມາພາກັນມາຈູດໄຟຢູ່ນີ້ຊະນີ້. ໂດຍ. ໂອ້ຍເນາະ ວ່າຢູ່ບ້ານພາກັນຈົ່ມຮ້ອນແທ້ຮ້ອນວ່າ ຢຸດກ່ອນໄດ້. ເອົ້າ ເນາະ ຈູດແຕ່ນີ້ຮ້ອນຮອດພຸ້ນບໍ່? ລາມໄປຮອດໄຮ່ເຈົ້າພຸ້ນບໍ່? ບໍ່ ອັນນັ້ນນ້ອງຈູດມື້ເຊົ້ານີ້ມັນລາມ ເບື້ອງພຸ້ນມັນບໍ່ໄດ້ລາມ ຈູດໄຮ່ໂຕນີ້ມັນບໍ່ໄດ້ລາມ. ໄປເບິ່ງພຸ້ນກ່ອນເນາະ. ອັນກົກກ້ວຍເຈົ້ານັ້ນໄໝ້ເບິດເລີຍ? ໄໝ້ໝົດເລີຍ ສວນເນາະ ບໍ່ໄດ້ຂາຍ. ເສຍຫາຍເລີຍນີ້ເນາະ. ໂດຍ ເສຍຫາຍ ເສຍຫາຍຫຼາຍໜັກເລີຍແບບນີ້. ມີແຕ່ແຖວນີ້ແຫຼະຍັງອ້າຍ. ເບື້ອງນັ້ນໝົດເລີຍ ເບື້ອງນັ້ນ. ໂອ້ຍ ມັນກໍກ້ວຍໝາກມັນກຳລັງເລີ່ມເນາະ. ໂດຍ. ເຮັດແນວໃດບາດນີ້ນ້ອງ ອັນເພິ່ນຊິຮັບຜິດຊອບຢູ່ບໍ່ບາດນີ້? ບໍ່. ເຮັດແນວໃດຊະ? ກໍປະແບບນີ້ ບໍ່ໄດ້ຮັບຜິດຊອບອີ່ຫຍັງດອກ ແບບວ່າຖ້ານ້ອງ ເວລານ້ອງທາງໃຫ້ ແບບວ່າໄກສວນເຂົາກໍຄືກັນແບບນີ້ແລ້ວ. ຄືບໍ່ໄດ້ຮັບຜິດຊອບ ໄໝ້ກໍຖິ້ມເລີຍ. ໂດຍ. ປະເລີຍ. ໂດຍ. ໂອ້ຍ ຢູ່ບ້ານນີ້ບໍ່ໄດ້ເດ້ ໄໝ້ກັນເດ້ນີ້. ໄໝ້ຫຍັງ ອ້າຍເຂົາກົງມີ ໄໝ້ອ້າຍເຂົາກົງມີ ກໍຄືໄໝ້ນ້ອງນັ້ນແຫຼ້ວ. ເອີ ພີ່ນ້ອງກັນເນາະ. ໂດຍ. ໂອ້ ມັນຕ້ອງເນາະ ຄອບຄຸມເດ້ນີ້ເນາະ. ໂດຍ. ການຈູດນີ້ເບິ່ງນີ້ພີ່ນ້ອງ ໄໝ້ເບິດເລີຍ. ມັນແຫ້ງ. ເອີ ໄຟ ກໍກ້ວຍນີ້. ໂອ້ ດີເດ້ນີ້ ສາຍໄຟບໍ່ເປັນຫຍັງເນາະ. ໂດຍ. ຈະໄດ້ວາງເບິ່ງ ຄັນວ່າມັນຂຶ້ນອີກເນາະ. ແຕ່ວ່າມັນມາດແບບຊີ້ນີ້ ບໍ່ແນ່ແລ້ວ ແບບນີ້ຊິບໍ່ລອດ. ແຕ່ວ່າຍັງດົນແລ້ວຊິໄດ້ຂາຍ. ກົກຫຼອກແຄນີ້ກໍໄໝ້ໄປເລີຍນີ້ເນາະ. ໂດຍ. ດີແຕ່ບໍ່ລາບຂຶ້ນມາເຮືອນລາວນີ້ ຊັ້ນນະພໍແຮງ ໄໝ້ເບິດແລ້ວ. ໃຜຢູ່ລຸ່ມພຸ້ນເນາະ? ແມ່ອາບນ້ຳກັບຫຼານ. ເອີ. ຫຼານໄປສົ່ງ ໄປຖ່າຍ ໄປຢູ່ບ້ານຊ້າງເມື່ອກີ້ນີ້. ຫຼານ. ໂດຍ. ເປັນລູກເອື້ອຍບໍ່? ໂດຍ ລູກເອື້ອຍຜູ້ທີ່ໄປເສຍຫຍ້າມື້ນັ້ນ. ລາວມານອນຢູ່ນີ້ບໍ່? ບໍ່ ລາວມາສົ່ງນ້ອງ. ເອົ້າ ເຈົ້າໄປໃສຄືວ່າມາສົ່ງ? ເອົ້າ ໄປຖ່າຍຮູບໃບສົມຄົວຂອງສາວອຽນນັ້ນເດ້ ໄປນຳກັນ. ອໍ ໄປກັບລາວ ແລ້ວມາສົ່ງເຈົ້າຢູ່ເຮືອນ. ໂດຍ. ເນາະ ເປັນຈັ່ງໃດປີໃໝ່ ພາກັນໄປຫຼິ້ນຢູ່ໃສເນາະ? ຫົດແຕ່ພະ ແຕ່ມັນດົງ ຮອດຊາຍແດນແລ້ວກໍມາ ບໍ່ໄດ້ໄປທ່ຽວຢູ່ໃສ. ຮອດບ້ານດົງຊາຍແດນເນາະ. ໂດຍ. ບໍ່ໄດ້ໄປຮອດເຊໂປນບໍ່? ບໍ່. ໂອ້ ເຊໂປນນະຄົນຫຼາຍເດ້ ຂ້ອຍຍິນເຂົາເຈົ້າເວົ້າ. ບໍ່ມີເງິນ ໄປແບບເຫັນເຂົາກິນ ຢາກກິນຄືກັນ ແຕ່ບໍ່ມີເງິນເດ້. ມີແຕ່ແນວແພງໆຊ້ຳບໍ່? ຄ່ຳເນາະ ເຮັດຫຍັງຊະ ເຮັດຢູ່ເຮັດກິນນ້ອງ ຕອນຄ່ຳຕອນແລງ? ຕອນແລງໄປການຂຽດ. ບໍ່ ຈຸດໄຮ່ ໂອ້ ເຮັດກິນນີ້ນະ ບໍ່ມີແນວກິນບໍ່? ມື້ວານນີ້ກໍຄືກັນ ແບບວ່າບໍ່ມີອາຫານກິນ ແລ້ວກໍໄປການຂຽດ ແລ້ວກໍມາ ແລ້ວກໍເຮັດກິນ ກໍກິນເຂົ້າ. ໄປຫາມາແລ້ວກໍແມ່ນເຮັດກິນເລີຍ. ໂດຍ. ຜັກຄາກໍເຫຼືອແຕ່ງ່າເນາະ ຮຽບຮ້ອຍເລີຍ. ເຫັນວ່າແຖວ ແບບວ່າແຖວບ້ານນີ້ກໍກິນສອງສາມຫຼັງເຮືອນ ກະແຖວແມ່ຈິງໆ ອີ່ຫຍັງກະບໍ່ໄດ້ໝົດດອກນີ້. ຄົນມາແຕ່ໜອງແດງເຂົາມາຂໍເດ້. ມາຂໍຢູ່ນີ້ບໍ່? ໂດຍ. ອາບນ້ຳຫ້ວຍເນາະ ລາວກໍເນາະ. ເພາະເລື່ອງອາບນ້ຳປະປານີ້ ຄືວ່າມັນອາບຈັກແນວໃດເນາະ ມັນຍັງ ໝ່ອງອາບກໍຍັງບໍ່ເໝາະຢູ່ເນາະ. ໂດຍ. ແຖມນ້ອງປູກຜັກບ່ອນນັ້ນແລ້ວບໍ່ຢາກອາບ ແບບວ່າຢ້ານຖືກສະບູອີ່ຫຍັງແຫຼະ ມັນຂິວຖືກຜັກ. ໂດຍໆ ເອົ້າ ຢູ່ດີມີແຮງ ສະບາຍດີເນາະ ສະບາຍດີ. ຫຼັງປີໃໝ່ ອາບນ້ຳ. ໂດຍ. ເອີ ຜູ້ນີ້ບໍ່ຫຼານ? ໂດຍ. ຫຼານກັບນ້າສາວຊິສ່ຳກັນແຫຼະເນາະ. ອັນຜູ້ລູກກົກຫັ້ນບໍ່? ໂດຍ. ຜູ້ນີ້ຜູ້ທີສອງເດ້ ເປັນລູກກົກຂອງລາວ. ຜູ້ທີສອງບໍ່? ໂດຍ. ຜູ້ທີສອງເປັນຜູ້ຊາຍ. ໂອ້ ຜູ້ທີໜຶ່ງເປັນຜູ້ຊາຍ ຜູ້ທີສອງເປັນຜູ້ຍິງ. ຜູ້ຍິງອັນນີ້ເນາະ. ໂດຍ. ເຂົ້າໂຮງຮຽນຢູ່ບໍ່ລະ? ເຂົ້າ. ຮຽນຢູ່ໃສ? ບ້ານດົງ. ມສ ບ້ານດົງບໍ່? ໂດຍ. ໂອ້ ຕິດກັບເຮືອນບໍ່ຊຽງນີ້ ໃກ້ໆນີ້. ເນາະ ຢູ່ບ້ານຫຍັງເກາະ ລືມລະ. ຢູ່ບ້ານສະກີ. ບ້ານສະກີນີ້ເນາະ. ໂດຍ. ຢ້ານ ຊ່າງວ່າແທ້. ເອົາ ມາພີ້ກ່ອນເຮົາເນາະ. ອັນນີ້ເດ້ສະ ເປັນຈັ່ງໃດທາງ ມື້ວານນີ້ນ້ອງຫົດໝົດນ້ຳນີ້ ຢ້ານມັນໄໝ້ເດ້. ເອົ້າ ຄືບໍ່ເຫັນ? ຢູ່ພຸ້ນ ຢູ່ຕາລາງເຮືອນ. ໄປແລ້ວບໍ່? ໂດຍ. ແບບວ່າກາງເວັນລະມັນຮ້ອນເດ້ ກໍເລີຍປະຢູ່ຕາລາງເຮືອນ ແລ້ວກະກາງຄືນກະໃຫ້ມັນນອນຢູ່ນີ້ຄືນ. ໂອ້ຍເນາະ ລະວັງເດ້ນີ້ເນາະ ເລື່ອງໄຟນີ້ ອາກາດຮ້ອນຊ້ຳ. ໂດຍ. ລົມພັດມານີ້ ໂອ້ຍ ອັນຕະລາຍເດ້ພີ່ນ້ອງ ໄປເບິດເນາະ ກໍກ້ວຍລາວ. ດີແຕ່ວ່າມີສຳລອງອີກສວນໜຶ່ງເນາະ ຢູ່ພຸ້ນ. ໂດຍ. ສະນັ້ນ ໂອ້ຍ ຢ່າເດີເຮີ້ຍ ໃສ່ກັນນຳພໍແຮງແລ້ວ. ບ່າວບຸນບ້ານປ່າ ມື້ນັ້ນລາວຢູ່ບ່ອນນີ້ເດ້ ມັນອອກແຕ່ພຸ້ນແລ້ວມັນກໍໄປ. ໂອ້ ລາວຈົນຮ້ອງ ໝາແມ່ລູກອ່ອນຊ້ຳເນາະ. ໂດຍ ແຕ່ມັນບໍ່ກັດ ມັນໄປມັນ. ມັນບໍ່ໃຫ້ຢູ່ໃກ້ລູກມັນເດ້. ເນາະ ອ່ະ ແປັບດຽວວັນເວລານີ້ກໍຄ່ຳແລ້ວ. ອັນນັ້ນ ອັນເຂົາເຈົ້າປັບດິນໃໝ່ອີກບໍ່ນັ້ນເນາະ? ໂດຍ ສອງເທື່ອບໍ່ເຂົາປັບ ເນາະ ຄືວ່າປັບ ຄືວ່າງາມແລ້ວ ຄືວ່າປັບອີກບໍ່? ຈັກນຳເຂົາເດ້. ປັບໄປປັບມາສາຍເຄເບິນຂາດປຸດເລີຍບັດນີ້ເນາະ. ອ້າວ ສາຍຂາດບໍ່? ເຈົ້າຕໍ່ຫຍັງຈັກຊິເບິດຈັກລ້ານແລ້ວ ເຈົ້າຕໍ່ຢູ່ນີ້. ແບບວ່າຜູ້ເຈົ້າຂອງລົດຈັກ ເຈົ້າຂອງລົດຟອດຫັ້ນແຫຼະ ຕຳສາຍຂາດ. ຫຼືວ່າຜູ້ທີ່ຈ້າງນັ້ນບໍ່ ແບບຮັບຜິດຊອບບໍ່ ຫຼືວ່າ ບໍ່ແລ້ວ ກໍຜູ້ຕຳໝົດແລ້ວອະ ກໍຜູ້ຕຳ ຜູ້ອັນນີ້ແຫຼະ ໄປໃຫ້ຜູ້ຮັບຜິດຊອບຈ້າງນີ້ ມັນກໍບໍ່ໄດ້ແລ້ວອະ. ໄດ້ ຄັນວ່າໃຈດີຈ່າຍໃຫ້. ປັບໄປປັບມາຕຳສາຍເຄເບິນເລີຍ ບັດນີ້ຮຽບຮ້ອຍ. ອິນກວດອະເປີນ. ຕົກໃຈແລ້ວລາວກໍເນາະ ຕິແລ້ວ. ບໍ່ໄດ້ຊື້ຫຍັງມາຝາກຊ້ຳ ແຕ່ອັນນັ້ນພີ່ນ້ອງເອີຍ ຄ່ຳແລ້ວ ໄປ ສຸກແລ້ວບໍ່? ຍ່າງໄປຫຼິ້ນພຸ້ນກ່ອນກໍໄດ້ ບໍ່ຈັກໜ່ອຍ ໄປພຸ້ນກໍໄດ້. ໂດຍ. ດຽວໄປເອົາອັນນັ້ນ ໝາກອັນນັ້ນກ່ອນ. ກ້ວຍ ຈະເວົ້າກິນນີ້. ໂດຍ ກ້ວຍ ມັນບໍ່ສຸກ ມັນແຫ້ວ ກ້ວຍແຫ້ວ. ນ້ອງເອົາຫວີໜຶ່ງ ນ້ອງວ່າລອງກິນຄືກັນ. ກ້ວຍແຫ້ວ ກ້ວຍແຫ້ວແລດເມືອໂລດ. ໂອ້ຍ ແຕ່ເສຍຫຼາຍເນາະ ເສຍດາຍເນາະ. ແຫ້ວ. ນ້ອງເວົ້າສຸກບໍ່ຢູ່ ກ້ວຍແຫ້ວ ໃຫ້ ບໍ່ສຽງ ມັນບໍ່ຫວານເລີຍ. ນ້ອງເອົາຫວີໜຶ່ງ ແຕ່ວ່າມັນບໍ່ສຸກແຫຼະ ຫຼາຍມື້ກໍຍັງບໍ່ສຸກອີກ. ນີ້ມັນຊິແຫ້ວແບບນີ້ ນີ້ແບບນີ້. ອັນນີ້ມັນບໍ່ໄດ້ແຫ້ວ ແຕ່ວ່າມັນແກ່ແລ້ວ ມັນ ມັນ ອັນນີ້ກໍຂາຍບໍ່ນີ້ນະ? ບໍ່ ເພາະວ່າຍັງອັນນີ້ຢູ່ ເຂົາບໍ່ໄດ້ຂາຍ. ແຕ່ວ່າຫວານເດ້ແບບນີ້ເນາະ ຫວານຄັກເດ້ແບບນີ້ ກ້ວຍແບບນີ້. ນີ້ງາມ. ມັນລົມ. ເອົາມາໄວ້ໃນ ຕັ້ງໄວ້ເທິງຫັ້ນ. ຫວານຄັກເດ້ນີ້. ຫວານກໍກິນ ຕູບກໍເນາະ. ໂອ້ຍ ພີ່ນ້ອງເອີຍ ໂພດແດະ ໃຊ້ເບິ່ງຫາ ຊີມມັນຈັກໜ່ອຍຢູ່ ຄັກຢູ່ບໍ່? ຫິວເຂົ້າບໍ່ຈັກ. ເນາະ ດຽວຈິໄປທາງນັ້ນ ດຽວພຸ້ນກ່ອນພີ່ນ້ອງ ເຂດນ້ອງໃຈດີກະ ທີມງານວ່າໃຫ້ສັ່ງເສົາມາເລີຍວ່າຊັ້ນ ທາງເບິ່ງມື້ອື່ນ ຈັກຊິແນວໃດແລ້ວ ເພາະວ່າຊິໄດ້ເດີນທາງໄປຫວຽດມື້ອື່ນ ໄປແຕ່ເຊົ້າຄັບ ໄປໂຮງບານ ເອົາຄົນປ່ວຍໄປ. ກັບມາ ຕັ້ງເລີຍບໍ່? ຖ້າວ່າໄດ້ ບໍ່ ບໍ່ ໄປຕາມງົບເນາະ. ໂດຍ ງົບມື້ກໍເຮັດ ຂາດງົບກໍມີແຕ່ໃຫ້ທາງອັນນີ້ຄອບຄົວລາວສະຖານຕໍ່. ໂດຍ ເຮັດໄປຕາມງົບຕາມສັດທາທາງຜູ້ເພິ່ນຊ່ອຍ. ໂອ້ຍເນາະ ປັບໃໝ່ໂລດກວ້າງຄັກອີ່ຫຼີນີ້ເນາະ. ເອີ ມັນຖົມຢູ່. ດຽວເດີ ເອົາໝາກນີ້ມາຝາກໄດ້ນ້ອງນະ. ຊາຍນີ້ນະຄະ ດຽວເດີ. ຂາດເລີຍບໍ່? ສາຍນີ້ຂາດເນາະ. ອັນນີ້ແຫຼະ ສາຍເຄເບິນ ອັນນີ້ນະ ສາຍໃຫຍ່ທີ່ເຂົາເຈົ້າຕໍ່ມາ. ມັນມີແຕ່ບ່ອນດຽວນັ້ນແຫຼະ. ເບິ່ງ ໂອ້ ໂຕ ຫຼາຍເນາະ ຖ້າມັນມີແຕ່ສາມສີ່ເສັ້ນໄຄແນ່ ອັນນີ້ຫຼາຍ. ເປັນ 10 ເສັ້ນບໍ່? ໃຊ່ ກວ່າແຫຼະ 10 ເສັ້ນ. ໂອ້ ຫຼາຍດອກເນາະ. ໂດຍ. ເອົາ ຫັ້ນລະ ໃຫ້ເພິ່ນຕໍ່ເນາະ ຄັນເພິ່ນບໍ່ຕໍ່ກໍບໍ່ໄດ້ໃຊ້ໄດ໋ພີ່ນ້ອງ ມັນຂາດ. ຈັກຊິຊື້ຫຍັງ. ບໍ່ເປັນຫຍັງ. ເອົາເນາະ. ຂອບໃຈເດີ. ພີ່ນ້ອງເອີຍ ວ່າກັນນັ້ນແຫຼະ ປັບໄປປັບມາເນາະ ສາຍຂາດຮຽບຮ້ອຍ. ເອົາ ເມື່ອກີ້ນີ້ ຕອນນ້ອງໄປກໍຄືວ່າແລ້ວເລີຍເດ້. ບໍ່ ຢ້ານໄຖໄປໄຖມາເດ້ ຫຼຸດເດ້ບາດນີ້ເວາະ. ນັ້ນແຫຼະ ມີແຕ່ວ່າເຄຍກັນເນາະ. ໂດຍ. ວ່າກັນ ຜູ້ເຮັດກໍຮັບຜິດຊອບ ຜູ້ວ່າກໍຄ່ອຍເວົ້າຄ່ອຍຈາກັນ ເບິ່ງແຍງກັນນັ້ນແຫຼະ. ທາງເຈົ້າກໍແລ່ນວຽກທາງສຳມະໂນຄົວເນາະ. ໂດຍ. ຍັງບໍ່ແລ້ວຢູ່. ຍັງ. ເນາະ ສະຕາມນັ້ນເດີນ້ອງເດີ. ໂດຍ. ດຽວມີເວລາດຽວຊິມາຢ້ຽມຢາມຕາມຂ່າວໃໝ່ເນາະ. ໂດຍ. ວ່າກັນພີ່ນ້ອງ ຊິເດີນທາງກ່ອນບາດນີ້ ເຂົ້າຖ້ຳເຂົ້າຮູພຸ້ນລະ ເມືອບ້ານເມືອຊ່ອງກ່ອນ ຫາຫົດຜັກຫົດຫຍ້າກ່ອນ. ບາຍບາຍເນາະ. ສະບາຍດີເດີ ສະບາຍດີປີໃໝ່. ໂອ້ ປີໃໝ່ແລ້ວ ມັນຈົບແລ້ວ. ໂດຍ ໃຫ້ຢູ່ດີມີແຮງເດີ. ຈະໄດ້ຄັນວ່າສົ່ງທ້າຍເນາະ. ໂດຍ. ປີໃໝ່ກໍໃຫ້ໄດ້ເງິນຫຼາຍໆ ເງິນເກົ່າ. ເອີຍ ໂອ້ຍ ພີ່ນ້ອງ ວ່າກັນບາດນີ້ເນາະ. ໄປ ເອົາເລີຍນ້ອງເດີ. ເອົາ ພີ່ນ້ອງເນາະ ຕັດພາບມາ ດຽວລາພີ່ລານ້ອງໄປກ່ອນເນາະ. ດຽວເບິ່ງໃບໄມ້ໃບຕອກກະຫ່ຽວ ຮຸ່ງຫ່ຽວໄໝ້ເບິດແຫຼະ. ໂອ້ ພ້ອມກັບອາກາດມັນແດດ ມັນຮ້ອນ ມັນເອົ້ານີ້ແຫຼະ ພີ່ນ້ອງເນາະ. ເນາະ ລາພີ່ລານ້ອງໄປກ່ອນ ບາຍບາຍ ພີ່ນ້ອງເອີຍເນາະ. ຢູ່ດີມີແຮງ ລ່ຳໆລວຍໆ ເບິດສູ່ຄູ່ສູ່ຄົນ. ສະບາຍດີ.